ເຊ. ມາຫາຜູ້ສາວພະລານໄຊ. ອ້າວ ສາວງາມຄືຫຍັງນີ້. ໂອ້ຍ ກ້ອງກູມັນງາມຢູ່ແລ້ວ. ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງຢູທູບຂອງສາວເມລີຄືເກົ່າເນາະ. ມື້ນີ້ສາວເມລີມາຫຼິ້ນນຳໝູ່ຢູ່ທີ່ເມືອງພະລານໄຊເນາະ. ເດ້ ສາວຊື່ຫຍັງ? ຊື່ຫຍັງເກາະ? ຊື່ໄກ່ເດີ. ສາວໄກ່. ໂອ້ ທາງພຸ້ນ ປາໂຕ ເຊຊຳຊອຍຂອງເມືອງພະລານໄຊເນາະທຸກຄົນ. ແມ່ນບໍ່? ເປັນຄັ້ງແລກໃນຊີວິດຂອງສາວເມລີມາເນາະ. ສາວເມລີຢູ່ທີ່ເຊໂນ ມາເມືອງພະລານໄຊນີ້ກໍໄກເຕີບທຸກຄົນ. ໂອ້ ພິລຶກເນາະ. ໂອ້ ຜູ້ສາວງາມແຮງ ຜູ້ສາວເມືອງພະລານ. ໂສດບໍ່? ໂສດເດີ. ໂສດແລ້ວຊິຕິດຕໍ່ໃຫ້ FC ໄດ້ ສົນໃຈທັກເລີຍດິ ຜູ້ສາວສອງຄົນນີ້. ໃຫ້ຜູ້ສາວເພິ່ນພາລົງໄປເລາະເຊເນາະ. ປ້າ ຄືມີຕິ ນັ້ນແທ້ ທຸກຄົນ. ງາມໆ. ປ້າ ຊິວ່າແລ້ວມາເພິ່ນມາໄກແຮງ. ບໍ່ໄດ້ຖ່າຍຄລິບລົງເປັນເດືອນປາຍແລ້ວເນາະທຸກຄົນ, ລືມກັນເບິດແລ້ວບໍ່ຈັກ. ອາກາດຮ້ອນແຮງທຸກຄົນ 36 ອົງສາ. ເຊ ມາຫາຜູ້ສາວພະລານໄຊ. ອ້າວ ສາວງາມຄືຫຍັງນີ້. ໂອ້ຍ ກ້ອງກູມັນງາມຢູ່ແລ້ວ. ງາມເນາະ ຜູ້ສາວພະລານນີ້. ລົງໄປໂຕນນ້ຳ. ປາດ ແດດເກີນ. ສາວພະລານໄຊ. ວ້າວ ສາວງາມເລີຍ. ຕາຍແລ້ວ. FC ຄົນໃດສົນໃຈທັກເລີຍ ຕິດຕໍ່ໃຫ້. ຜູ້ສາວພະລານໄຊ ບໍ່ແມ່ນສາວຜູ້ໄທເນາະ. ລົງໃສ່ ປາດ ມີຂີ້ເຫຍື້ອເນາະ. ອີຫຍັງນີ້ ຜັກອີຫຸ້ມບໍ່ນີ້ຫະ? ບໍ່ແມ່ນ. ປາ ມີຮອດແພມເພີດ ໂຄດງາມເລີຍ. ຜູ້ສາວແຮງງາມກວ່າ. ແນມຫາຜູ້ບ່າວພະລານໄຊກໍບໍ່ເຫັນຈັກຄົນ. ຜູ້ສາວນີ້ຂີ້ຄຸຍແຮງເລີຍ. ລົງຢູທູບໄດ້ເຮີ້ຍ. ອັດຄລິບຫາເງິນໄປໄທມື້ອື່ນ. ປ້າ ງາມແຮງ. ສູ້ຊີວິດເນາະ. ປ້າ ຕໍ່ມາໄກແຮງ. ນັກຮຽນມາຫຼິ້ນ. ໃນໃສໂຕວ່າຕີນໄດໂນເສົາຫະ? ມັນອັນນີ້ບໍ່ເຫັນ ນີ້ຫະ ໃນໃສ? ນ້ຳນະ. ເອີ ມັນບອກ ສາວນັກຮຽນກໍມາເນາະ ໃສ່ໂຮງຮຽນ ໄວລຸ້ນ. ເຂົາເຮັດຫຍັງ? ສາວໂສດ ຈັກໂມງແລ້ວ? ໄດ້ເວລາກັບແລ້ວເດ້ນີ້. ໃຜເຄີຍມາແດ່ ຢ່າລືມຄອມເມັນທຸກຄົນ. ມີຮອດຮອຍຕີນໄດໂນເສົາອີກ. ມີບ່ອນດຽວຫັ້ນບໍ່? ມັນມີຈັກຕີນ? ແລະຕອນນີ້ສາວເມລີກະໄດ້ມາຮອດເຮືອນແລ້ວເນາະທຸກຄົນ. ຮອຍມັນໃດ? ໂຕທີ່ວ່າເຮົາໄປທ່ຽວຢູ່ເມືອງພະລານໄຊ ແຕ່ວ່າເຮົາຖ່າຍຄລິບບໍ່ຈົບເນາະທຸກຄົນ ກໍເລີຍຊິມາຕໍ່ຄລິບຕອນກິນເຂົ້າເນາະທຸກຄົນ. ພໍດີວ່າແບັດໂທລະສັບສາວເມລີເບິດ ກໍເລີຍບໍ່ໄດ້ຖ່າຍຕໍ່ເນາະທຸກຄົນ. ເມລີກໍເລີຍໄດ້ກັບເຮືອນເນາະ. ຕອນກັບສາວເມລີກໍໄດ້ຊື້ດອກກະຈຽວ ແລະກະແມງຈີນູນມາຂົ້ວສູ່ພໍ່ສູ່ແມ່ກິນເນາະທຸກຄົນ. ເດ້ ມາເດີ ມາກິນນຳກັນ ກິນນ້ຳກ່ອນເມື່ອຍ ຂັບລົດໄປເດ້ ໄກກະໄກເນາະທຸກຄົນ ຕັ້ງແຕ່ເຊໂນໄປເມືອງພະລານໄຊ ແຂວງສະຫວັນນະເຂດເນາະທຸກຄົນ. ປ້າ ຂັບລົດຈົນເປັນຊົ່ວໂມງປາຍທຸກຄົນ ຊົ່ວໂມງກວ່າໆພຸ້ນແຫຼະທຸກຄົນເອີຍ. ປ້າ ພິລຶກ ໄປຮອດເສີຍ ເພາະວ່າໄປຫາໝູ່ສາວເມລີເນາະ ຄົນເຄີຍເຮັດງານນຳກັນຢູ່ທີ່ກຸງເທບ ເຄີຍເປັນຄົນງານນຳກັນແຫຼະທຸກຄົນ ໄປເຮັດງານຢູ່ກຸງເທບ ແລະໄປພົບກັນຢູ່ພຸ້ນ ທຸກຄົນກໍເລີຍສະໜິດກັນແຕ່ໃດມາບາດນີ້ທຸກຄົນ. ແລະສາວເມລີກໍມີໂອກາດໄດ້ໄປຫຼິ້ນນຳເພິ່ນເນາະ ເພາະວ່າເພິ່ນກໍຊິກັບກຸງເທບ ພຸ່ງນີ້ເພິ່ນກໍໄດ້ ສາວເມລີກໍເລີຍຊິໄປຫຼິ້ນນຳເພິ່ນ. ສາວເມລີກໍຊິລົງໄທຄືກັນແຫຼະທຸກຄົນ ແຕ່ວ່າຍັງຫາງານຢູ່ ຍັງຫາງານບໍ່ໄດ້ເນາະ ຖ້າຫາງານໄດ້ພຸ້ນແຫຼະຈັ່ງຊິລົງໄປເນາະທຸກຄົນ. ກິນເຂົ້ານຳກັນທຸກຄົນ ມາເດີ ມາກິນເຂົ້ານຳກັນ. ນີ້ ແລ້ວກໍພໍ່ສາວເມລີ ແມ່ ແລ້ວກໍຫຼານຊາຍເນາະທຸກຄົນ. ທ່ຽວແຕ່ຫຍັບກ້ອງສາວເມລີກໍໄດ້ ຢ້ານແຕ່ FC ທຸກຄົນບໍ່ເຫັນເນາະຕອນກິນເຂົ້າ. ມາເດີ ມາກິນນຳກັນ ແຊບໆ ຈ້ຳແຈ່ວໝາກພິກທຸກຄົນ ແລ້ວກະດອກກະຈຽວ ບາດນີ້ ແລ້ວກະແມງຈີນູນ ແຊບໆເລີຍ. ໄດ້ກິນສອງເທື່ອແລ້ວເນາະທຸກຄົນ ແມງຈີນູນຂອງປີນີ້. ດອກກະຈຽວໄດ້ກິນສາມເທື່ອແລ້ວທຸກຄົນ ເອົາມາລວກ ແລ້ວກະໃສ່ເກືອແປ້ງນົວ ມັນຈັ່ງນົວທຸກຄົນ ມັນຈັ່ງແຊບ. ແລ້ວກະຕຳແຈ່ວຫວານ ແລ້ວກະແຈ່ວປາແດກເນາະທຸກຄົນ ຄືແບບວ່າແຊບແຮງ. ຂັບລົດຈັກກວ່າຊິມາຮອດເຮືອນທຸກຄົນເອີຍ ຈົນເປັນຊົ່ວໂມງໜຶ່ງ ຊົ່ວໂມງກວ່າໆພຸ້ນແຫຼະ. ພໍແຕ່ມາຮອດເຮືອນກໍຢາກກິນເຂົ້າແຮງໆທຸກຄົນ. ເມື່ອຍແຮງອີ່ຫຼີທຸກຄົນເອີຍ. ໂອ້ ສາວເມລີກໍບໍ່ໄດ້ຖ່າຍຄລິບລົງແຕ່ດົນແລ້ວເນາະທຸກຄົນ. FC ແຕ່ລະຄົນສົງໄສຊິລືມກັນໝົດແລ້ວລະ. ຈັ່ງໃດກໍຢ່າລືມຝາກຕິດຕາມ ກົດໄລ ກົດແຊ ຊ່ອງຢູທູບສາວເມລີຄືເກົ່າແດ່ເດີທຸກຄົນ. ໄຂ່ເນາະ ການໂຄກ ໂຕໃຫຍ່ເນາະ ແມງຄາມບ້ານເຮົາກໍກິນ ແມງຄາມ ບ້ານກູບໍ່ກິນເທື່ອແມງຄາມ ແມງຄາມແຊບ ແຊບ ມັນຂາຍດິນໄດ້ໄໝ ແມງຄາມ ແມງຂະໜູນເຮົາຕິກິນໄດ້ ກິນເລີຍ ແມງຂະໜູນເດີ ບ້ານເຮົາກິນແມງຂະໜູນ ກິນໄມ່ໄດ້ນະລູກ ກິນແຕ່ຊິອີ່ມ ຍັງບໍ່ກິນໄດ້.